າງ ນະຄອນປາກເຊ, ເຊິ່ງໄລຍະ 5 ປີຜ່ານມາ, ຫ້ອງການການເງິນນະຄອນປາກເຊ ແຂວງຈຳປາສັກ ສາມາດຈັດເກັບລາຍຮັບໄດ້ທັງໝົດ 106 ຕື້ກວ່າກີບ, ທຽບໃສ່ 5 ປີລື່ນແຜນ 6%. ທ່ານ ອຸດອນ ແສງດາລາ ຫົວໜ້າຫ້ອງການການເງິນນະຄອນປາກເຊ ໄດ້ໃຫ້ຮູ້ວ່າ ໄລຍະ 5 ປີຜ່ານມາ ກໍຄືຕັ້ງແຕ່ປີ 2020 ຫາ 2024 ຫ້ອງການການເງິນນະຄອນປາກເຊ ໄດ້ຮັບແຜນຕົວເລກລາຍຮັບລວມຈາກພະແນກການເງິນແຂວງ ມອບໃຫ້ຈັດເກັບລາຍຮັບທັງໝົດ 100 ຕື້ກວ່າກີບ, ຊຶ່ງໄດ້ປະສານສົມທົບກັບຄະນະພັກ, ອົງການປົກຄອງທຸກຂັ້ນ, ຂະແໜງການທີ່ກ່ຽວຂ້ອງ, ນັບທັງສາຍຕັ້ງ ແລະ ສາຍຂວ້າງ. ພ້ອມດຽວກັນນັ້ນ, ກໍໄດ້ມີການແບ່ງງານ, ແບ່ງຄວາມຮັບຜິດຊອບໃຫ້ແຕ່ລະສະຫາຍເປັນຜູ້ຈັດຕັ້ງປະຕິບັດໂດຍກົງ, ໃຫ້ເປັນຮູບປະທຳ, ມີການຕິດຕາມກວດກາສະຫຼຸບ, ຖອດຖອນບົດຮຽນເປັນແຕ່ລະໄລຍະປົກກະຕິ ແລະ ຕໍ່ເນື່ອງ. ຜ່ານການຈັດຕັ້ງປະຕິບັດການຈັດເກັບລາຍຮັບລວມ 5 ປີ 2020 ຫາ 2024 ປະຕິບັດໄດ້ 106 ຕື້ກີບ, ລື່ນແຜນການ 6%. ໃນນັ້ນ, ລາຍຮັບຈາກສ່ວຍສາອາກອນປະຕິບັດໄດ້ 102 ຕື້ກວ່າກີບ, ລາຍຮັບຈາກໜ່ວຍງານຄຸ້ມຄອງຊັບສິນຂອງລັດປະຕິບັດໄດ້ 4 ຕື້ກວ່າກີບ. ການຄຸ້ມຄອງລາຍຈ່າຍງົບປະມານ ກໍໄດ້ຄຸ້ມຄອງໃຫ້ໄປຕາມແຜນຕົວເລກທີ່ອະນຸມັດ, ເບີກຈ່າຍເງິນຕາມພາກສ່ວນໃຫ້ຖືກຕ້ອງສອດຄ່ອງ, ໂດຍສະເພາະເງິນເດືອນພະນັກງານລັດຖະກອນ, ເຊິ່ງໄດ້ຖືເປັນລາຍຈ່າຍບຸລິມະສິດຂອງລາຍຈ່າຍຕ່າງໆ ແລະ ເບີກຈ່າຍໃຫ້ຖືກຕ້ອງທັນຕາມກຳນົດເວລາ. ລາຍຮັບປະຈຳປີ 2024 ສາມາດເກັບລາຍຮັບໄດ້ 33 ຕື້ກວ່າກີບ, ທຽບໃສ່ແຜນປີປະຕິບັດໄດ້ 136%. ໃນນັ້ນ, ລາຍຮັບຈາກສ່ວຍສາອາກອນໄດ້ 32 ຕື້ກວ່າກີບ, ລາຍຮັບຈາກໜ່ວຍງານຄຸ້ມຄອງຊັບສິນຂອງລັດໄດ້ 1 ຕື້ກວ່າກີບ. ໃນນັ້ນ, ສາມາດດຸ່ນດ່ຽງໃຫ້ແຂວງໄດ້ 17 ຕື້ກວ່າກີບ. ພ້ອມກັນນີ້, ຍັງໄດ້ນຳພາຊຸກຍູ້ເກັບກຳຖານຂໍ້ມູນລາຍຮັບທີ່ນະຄອນປາກເຊຄຸ້ມຄອງ, ວຽກງານອາກອນມູນຄ່າເພີ່ມ, ວຽກງານພາສີທີ່ດິນ ແລະ ຂໍ້ມູນຄ່າທຳນຽມທາງ, ວຽກງານປ້ອນຂໍ້ມູນໃບຕາດິນເຂົ້າໃນລະບົບຄຸ້ມຄອງການຈັດເກັບລາຍຮັບອາກອນ ແລນແທັກ ໄດ້ຂໍ້ມູນ 27,466 ຕອນ. ການເຄື່ອນໄຫວເກັບກຳສະຖິຕິພາຫະນະທີ່ຂຶ້ນກັບນະຄອນປາກເຊ, ວຽກງານຄ່າເຊົ່າ, ຄ່າສຳປະທານ ແລະ ວຽກງານຊັບພະຍາກອນ. ນອກຈາກນັ້ນ, ຍັງໄດ້ເກັບກຳຫົວໜ່ວຍຂຸດຄົ້ນແຮ່ຊາຍ ແລະ ຫົວໜ່ວຍຂຸດຄົ້ນດິນດຳດິນແດງຕື່ມອີກ.